ເຮົາໄປຕໍ່ບັດ ມື້ວັນທີ 29 29 ວັນທີ 30 ແລ້ວຮອດໜອງຄາຍ ແລ້ວໄປຕໍ່ບັດຕອນເຊົ້າກັບມາປະມານນີ້ລະ ປະມານຊ່ຳນີ້ເນາະ. ກໍເລີຍຕີລົດກັບເລີຍ ກັບມາມຸກດາຫານເລີຍ. ແລ້ວຊິພາກັນໄປອີກບໍ່ບາດນີ້? ຫຼືວ່າຈັ່ງໃດນະ? ກໍຍັງບໍ່ຮູ້ ເຮົານະບໍ່ໄດ້ໄປ ແຕ່ອ້າຍນະຍັງບໍ່ຮູ້ວ່າຊິໄດ້ໄປຫຼືບໍ່ໄດ້ໄປ. ແລ້ວຜູ້ນ້ອຍນີ້ຊິຢູ່ນຳໃຜບາດນີ້? ກໍຢູ່ນຳເຮົາເດ້ ຢູ່ນຳເຮົາເນາະ ນີ້ແຫຼະ. ມັນບໍ່ມີໃຜແລ້ວ ມີແຕ່ເຮົາຜູ້ດຽວ. ກໍຄືດຽວນີ້ນະ ຜູ້ອ້າຍກໍບໍ່ທັນມີເມຍເນາະ. ແມ່ນ. ແມ່ນ. ຊິພາອັນນ້ອງຢູ່ເຮືອນຫຼັງໃດບາດນີ້? ໄປໆມາໆ ກາງເວັນກະໄປໜຶ້ງເຂົ້າໜຶ້ງນ້ຳຢູ່ພຸ້ນ. ຢູ່ພຸ້ນ. ແມ່ນ. ຜູ້ນີ້ນະຊິໄປໄທ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ໂອເຄ ພີ່ນ້ອງເອີຍ ເປີດພາບຂຶ້ນຕອນນີ້ກະ ເອົາ ທັກທາຍສະບາຍດີເດີເນາະ ເປັນຫວັດພີ່ນ້ອງເອີຍ ເລີຍໄດ້ປິດປາກໄວ້ ຢ້ານມັນຕິດຜູ້ອື່ນ ເປັນຫວັດຫັນໃຈຍາກ. ກໍຄືຕອນນີ້ທາງເຮົາກະໄດ້ມາທາງບ້ານໂພນສະຫວ່າງ ກໍຄືມາເຮືອນຊ່າງພຸດ ຫຼືວ່າເຮືອນເມຍລາວ ແລ້ວກໍມາກໍເຫັນລູກເຫັນເຕົ້າລາວ ລູກເຕົ້າຂອງຜູ້ຊ່ວຍລະພີ່ນ້ອງເອີຍ. ຈັກເປັນແນວໃດເລື່ອງລາວ ກໍເຮົາກໍຍັງບໍ່ທັນຮູ້ລາຍລະອຽດນຳພີ່ນ້ອງເອີຍ ເຫັນແຕ່ໃນຂ່າວໃນຄລິບ ເລີຍມື້ນີ້ເຮົາກໍຊິມາແວະສຳພາດເບິ່ງພີ່ນ້ອງເອີຍ ເປັນແນວໃດ ຄືວ່າເປັນຈັ່ງຊັ້ນເນາະພີ່ນ້ອງ. ເຫັນຂ່າວແລ້ວກໍຕົກໃຈອີ່ຫຼີໃດ໋ພີ່ນ້ອງເອີຍ ຮູ້ສຶກວ່າມັນເກີດຂຶ້ນໄວມາກພີ່ນ້ອງເອີຍ ຈັກເກີດຂຶ້ນໄດ້ຈັ່ງໃດ ເຮົາກໍ ໂອ້ ນີ້ລະຄົນຮູ້ໜ້າບໍ່ຮູ້ໃຈອີ່ຫຼີພີ່ນ້ອງເອີຍ ກໍບໍ່ຈັກວ່າເປັນຫຍັງຈຶ່ງເປັນແນວນັ້ນ. ບັດນີ້ລະຈັກເພິ່ນຊິຢູ່ຈັ່ງໃດບາດນີ້ ລູກຜູ້ນ້ອຍລາວນັ້ນກໍໃຜຊິຢູ່ນຳໃຜບາດນີ້ ຜູ້ເລື່ອງທີ່ວ່າເພິ່ນທ່ຽວໃສ່ເລືອດນະພີ່ນ້ອງ. ອັນນີ້ມາເຮືອນກໍແບບຈັກແບບໃດ ແບບວ່າງໆ ແບບເຫງົາໆ ແນວໃດແນວໜຶ່ງພີ່ນ້ອງເອີຍ. ອັນນີ້ຄົນເຮືອນໃກ້ກໍເຕັມຢູ່ ແຕ່ວ່າລູກສາວກັບລູກຊາຍຜູ້ຊ່ວຍກໍຊິຢູ່ເຮືອນນີ້ແຫຼະພີ່ນ້ອງເອີຍ. ມີແຕ່ວ່າເຮົາຊິຂຶ້ນສຳພາດເບິ່ງເພິ່ນກ່ອນ ເລື່ອງລາວມັນໄປມາຈັ່ງໃດເນາະ. ໄປ ບໍ່ ເພື່ອນເນາະ ແຕ່ເກົ່າມາເຫັນຊ່າງພຸດກັບຜູ້ຊ່ວຍເວົ້ານົວຫົວມ່ວນຢູ່. ບ່າວບອດກໍເຄີຍມາປະຈຳພີ່ນ້ອງເອີຍ. ເບິ່ງເດີ ຂໍອະນຸຍາດຂຶ້ນເທິງແດ່ເດີນີ້. ໂອ້ ອັນນີ້ເພິ່ນຢູ່ຄົບໜ້າພໍ້ຕາ ເອື້ອຍກັບນ້ອງບໍ່ນີ້ ອ້າຍກັບນ້ອງບໍ່? ສະບາຍດີເດີ. ສະບາຍດີ ສະບາຍດີນ້ອງຫຼ້າ. ອໍ ຈັບໄປນັ່ງບ່ອນນັ້ນນະ ມັນຈັ່ງບໍ່ຍ້ອນແສງ. ເອົາ ພາກັນຢູ່ເຮືອນຄົບເບິດສອງມື້ນີ້ເນາະ. ເຈົ້າເປັນ ໂດຍ ອ້າຍສາວຄຳບໍ່? ແມ່ນ ຫຼືສາວຄອງ? ອັນນີ້ອ້າຍ ເຮົານ້ອງ. ໂອ້ ປາດໂທ້ ໃຜຢູ່ເຮືອນບາດນີ້ຫຼັງນີ້? ໃຜຊິເປັນຜູ້ຢູ່? ທ່ຽວໄປທ່ຽວມາ ທ່ຽວໄປທ່ຽວມາ ທ່ຽວໄປທ່ຽວມາ. ແມ່ນ. ປາດໂທ້ ກໍຄືຍັງບໍ່ທັນຮູ້ເລື່ອງລາວປານໃດ ຂ້ອຍກໍເຂົ້າມານີ້ຊິມາຖາມເບິ່ງ ມັນເປັນແນວໃດເກາະເລື່ອງລາວດຽວນີ້ນະ ເລົ່າໃຫ້ຟັງແດ່ກວ່າ. ເຮົາເອງກໍບໍ່ຮູ້ຄືກັນ ເພາະວ່າມື້ທີ່ເກີດເຫດນະ ເຮົາກໍບໍ່ໄດ້ຢູ່ບ້ານ ເຮົາກໍມາໄປທຳງານ. ມາແຕ່ໄທ ທຸກຄົນຢູ່ໄທໝົດສອງ ຢູ່ໄທໝົດສອງ. ໂດຍ ແລ້ວກໍມີໝູ່ໂທມາວ່າແມ່ເສຍວ່າ ວ່າແມ່ເສຍ ກໍເລີຍພາກັນມາໝົດວ່າ ມາແຕ່ຕໍ່ບັດ ມາໝົດສອງເລີຍ. ແມ່ນ. ແຕ່ຜູ້ນີ້ເອົາເມຍແລ້ວບໍ່? ຍັງ ຍັງເປັນຜູ້ບ່າວຢູ່. ແມ່ນ. ແມ່ນ. ແລ້ວເປັນແນວໃດຊະ ອັນ ຕົກລົງວ່າຊ່າງພຸດເປັນຄົນກະທຳອີ່ຫຼີບໍ່? ກໍແມ່ນ. ເພິ່ນຮັບແລ້ວ ເພິ່ນຮັບແລ້ວ ເພິ່ນຮັບສາລະພາບແລ້ວ. ສາເຫດນະ ເປັນແນວໃດຈັ່ງຈັດການຮຸນແຮງກະດັກກະເດາະ? ເພິ່ນເວົ້າວ່າ ອັນ ຜິດກັນຍ້ອນຫຶງຫວງ ແລ້ວກະເວົ້າວ່າຂໍເງິນບໍ່ໄດ້ ແລ້ວກໍເລີຍລົງມື ເພາະວ່າໄດ້ຍິນຈາກທີ່ພີ່ນ້ອງເລົ່າມາ ເພາະວ່າເຮົາບໍ່ໄດ້ຢູ່ໃນ ຊ່ຳນັ້ນໜຶ່ງບໍ່ດຽວນີ້? ແມ່ນ. ສາເຫດທີ່ລົງມືເຖິງຂັ້ນກັບຂ້າກັນໄດ໋. ແມ່ນ. ແມ່ນ. ປາດໂທ້ ເປັນພິລຶກແທ້. ແຕ່ກີ້ກໍເຄີຍຜິດກັນຢູ່ ແຕ່ຄາວເຮົາຢູ່ນຳກັນກໍຢູ່ນຳແມ່ຫັ້ນນະ ກໍບໍ່ໄດ້ເຖິງແບບວ່າຕົບຕີກັນເຖິງຂະໜາດນີ້ ກໍຜິດກັນແບບຜົວເມຍເຂົາຜິດກັນຫັ້ນລະ. ແລ້ວເພິ່ນຍອມຮັບວ່າເພິ່ນເອົາຫຍັງ ຈັດການເມຍເພິ່ນນະ? ມີດ ມີດ ແລ້ວກໍສາກ ແລ້ວກໍສາກກະເບືອ ແລ້ວກໍຕີ ກະແຈ 21 ກະແຈ ກະແຈ 21 ກະແຈຫັນ ເທົ່າຄັນລົດໄຖນີ້ ແມ່ນ. ຕີຫຍັງຫັ້ນນະ? ຕີຫົວ ຕີຫົວ ຕີຫຍັງ ມີດ ແລ້ວກໍແທງໜ້າແທງຕາ ແທງທ້ອງຫົວມັນ. ປາດໂທ້ ພິລຶກແທ້. ເຮົາເຫັນໝູ່ເຮົາຖ່າຍຮູບມາໃຫ້ເບິ່ງ ສົ່ງມາໃຫ້ເບິ່ງ ເຮົາຈົນມັນຢາກອ່ອນໝົດຢູ່ຕອນຢູ່ໄທ. ແລ້ວອັນ ແບບວ່າຄົນນະປົກກະຕິຢູ່ບໍ່ ຫຼືວ່າມີແນວກິນ ຊ່າງພຸດນະ? ກໍບໍ່ຮູ້ຄືກັນ. ໜ້າຈະຕິດຢາ. ໜ້າຈະຕິດຢານະ. ໜ້າຈະເສບຢາ ຢາເສບຕິດ ຢາ ເສບ ມ້າ ເສບຢາເສບຕິດ ຢາມ້າເນາະ. ແມ່ນ. ວ່າແລ້ວກໍຄັ້ງຢານະຕອນທຳນະເນາະ. ແມ່ນ. ໜ້າຈະແມ່ນ. ຜູ້ນ້ອຍນີ້ໄດ້ຢູ່ກັບໃຜມື້ເກີດ? ຜູ້ນ້ອຍ ຜູ້ນ້ອຍນີ້ຢູ່ນາກັບອ້າຍ ຢູ່ນາກັບອ້າຍ ສອງ ອີກຜູ້ໜຶ່ງ ມີອີກຜູ້ໜຶ່ງ ຜູ້ທິດຜູ້ນີ້. ມີອ້າຍນ້ອງເຈົ້າອີກ. ແມ່ນ. ແມ່ນ. ແລ້ວເພິ່ນຢູ່ເຮືອນຫຼັງນີ້ນະ ສອງຄົນກັບເມຍ? ເພິ່ນ ເຮືອນທີ່ເກີດເຫດຄືເຮືອນຫຼັງລຸ່ມ. ໄປຢູ່ເຮືອນຢູ່ພຸ້ນ. ແມ່ນ ແມ່ນ. ເຮືອນທີ່ເພິ່ນເຮັດໃໝ່ຫັ້ນ. ແມ່ນ. ແມ່ນ. ແຕ່ເກົ່າບໍ່ໄດ້ຄ່ອຍຂຶ້ນມາຢູ່ດອກເຮືອນຫຼັງນີ້ຮະ. ສ້າງເປັນກະດັກກະດໍເນາະ. ຢູ່ພຸ້ນນະ ເພິ່ນຍັງ ເພິ່ນເຊຍເຄາະ ແລ້ວເພິ່ນຍັງບໍ່ໃຫ້ຜູ້ໃດເຂົ້າໄປຂ້າງໃນເລີຍ. ດຽວນີ້ຮະ? ແມ່ນ ເຂົ້າໄດ້ແຕ່ລູກ ເຂົ້າໄດ້ ແຕ່ເຮົາສີ່ຄົນເຂົ້າໄດ້. ນອກນັ້ນເຂົ້າບໍ່ໄດ້. ຄັນບໍ່ຮອດສາມມື້. ເພິ່ນວ່າເສຍເຄາະໃຫຍ່ແລ້ວເພິ່ນຍັງບໍ່ທັນໃຫ້. ໂອ້ ເພິ່ນສູດເສຍເຄາະບາດນີ້. ແມ່ນ. ແລ້ວດຽວນີ້ນະ ຊ່າງພຸດນະຢູ່ໃສດຽວນີ້? ກໍເພິ່ນຖືກກັກໂຕ. ບໍ່ຮູ້. ກໍບໍ່ຮູ້ ຢູ່ຄຸກ ແຕ່ວ່າຢູ່ຄຸກ. ຄັນສົມມຸດເພິ່ນສາລະພາບເບິດຄູ່ອັນແລ້ວນີ້ ຍັງຊິປ່ອຍອອກມາຢູ່ນີ້ ບໍ່ຈັກແນວແລ້ວເນາະ. ແມ່ນ. ມີແຕ່ບໍ່ໃຫ້ອອກມາ ຈຳຄຸກຕະຫຼອດຊີວິດເລີຍ. ເວົ້າໄດ້ເນາະ. ໂດຍ. ຈັກປີກໍເພິ່ນຢູ່ນຳກັນນະ? 4 ປີ. ບໍ່ຮອດ. ສາມບໍ່ຂອງ 2 ປີ. ນຳຫຼັງໄທເຈົ້າອີກບໍ່? ແມ່ນ. ແນວນັ້ນກໍເປັນເນາະ ຮູ້ໜ້າບໍ່ຮູ້ໃຈອີ່ຫຼີຄົນເນາະ. ແມ່ນ. ທຳອິດຂ້ອຍກໍບໍ່ໄດ້ຈັກວ່າເພິ່ນຊິໂຫດປານນັ້ນນະ ເຫັນຂ້ອຍນີ້ກໍເວົ້າຫຍອກກັນທຳມະດາ ນົວຫົວມ່ວນເດ້. ເບິ່ງລາວເວົ້າກໍຄືວ່າຊິໄປໂຫດແບບນັ້ນ ໃຜກໍຊິຮູ້ວ່າຊິໂຫດແບບນັ້ນ. ໃຜຊິໃຫ້ໃກ້ເນາະ. ເຈົ້າ ໃນຄວາມຮູ້ສຶກເຈົ້າຮູ້ວ່າເພິ່ນເປັນຜູ້ຈັດການແມ່ໂຕເອງ ແມ່ໄທເຈົ້າບໍ່? ແມ່ນ. ຮູ້ວ່າຈັດການ ເຈົ້າບໍ່ໄດ້ຢາກຮ້າຍບໍ່ ຫຼືວ່າຈັ່ງໃດ? ໂອ້ ກໍຢາກຮ້າຍແຫຼະເນາະ ແລ້ວມັນເກີດຫັ້ນນະ. ບໍ່ຈັກແນວເຮັດ ເນາະ ບໍ່ທັນນະ. ທີແລກນະ ເພິ່ນໂທມາວ່າ ທີແລກອີ່ຫຼີລະ ໝູ່ອ້າຍແຊັດມາບອກວ່າ ແມ່ເຈົ້າເສຍແລ້ວເດີວ່າ. ກໍບໍ່ເຊື່ອ. ເປັນຫຍັງຄືເສຍວະ ເຂົາກໍ ເພາະວ່າເຮົາຍັງໂທຄຸຍກັບລາວຢູ່. ມື້ໜຶ່ງບໍ່ໄດ້ຄຸຍກັບແມ່ແຄ່ມື້ດຽວ. ແລ້ວວ່າແມ່ເສຍ ເອົ້າ ວ່າ ລາວເວົ້າວ່າພະລາດຫ້ອງນ້ຳ. ຜູ້ໃດເວົ້າວ່າພະລາດຫ້ອງນ້ຳ? ວ່າໝູ່ຂ້ອຍວ່າພະລາດ. ເພາະວ່າຕອນນັ້ນ ເຂົາບໍ່ກ້າບອກ. ແລະອີກຢ່າງກໍເຂົາກໍຍັງ ຊ່າງພຸດຍັງບໍ່ໄດ້ສາລະພາບ. ແມ່ນ. ລາວເວົ້າວ່າພະລາດຫ້ອງນ້ຳ ລາວເວົ້າວ່າບໍ່ເຊື່ອ ເຮົານະລູກເປັນລູກບໍ່ເຊື່ອ ເພາະວ່າແມ່ບໍ່ເຄີຍມີໂລກປະຈຳໂຕຫຍັງເລີຍ ລາວຊິບໍ່ມີທາງຊິໄປພະລາດຫ້ອງນ້ຳເສຍຊີວິດນະ. ກໍເລີຍຄິດໃນໃຈ ເປັນຊ່າງພຸດແທ້ໆວ່າເຮັດ. ໂອ້ ຄິດໃນໃຈຫັ້ນນະ. ແມ່ນ. ແຕ່ເຈົ້າກໍເອະໃຈຢູ່ນະເນາະ. ແມ່ນ ເອະໃຈຢູ່ ຕອນມາແຕ່ໄທ ຕອນເຫັນໝູ່ບອກທຳອິດນະ ໂທມາໄປບອກ ກໍເບິ່ງຮູບທີ່ວ່າຖ່າຍລົງມາກໍ ມັນບໍ່ແມ່ນວ່າຊິພະລາດໜ້າພະລາດຫ້ອງນ້ຳ ຂ້ອຍກໍ ເພ ພາະວ່າຫ້ອງນ້ຳກັບ ກັບບ່ອນລົ້ມມັນ ມັນໄກກັນແຮງ ໄກກັນແຮງ. ໂອ້ ສະແດງວ່າເພິ່ນຈັດສາກວ່າເຮັດໃຫ້ໄດ້ວ່າຜ່ານຫ້ອງນ້ຳບໍ່? ບໍ່ ຈາກປະຕູຫ້ອງນ້ຳກັບບ່ອນລະລົມດິນຕາຍ ມັນໄກກັນແຮງ ຄືປະຕູຢູ່ພີ້ມັນຢູ່ພຸ້ນ ປາດບົນທາງພຸ້ນ. ອໍ ບ່ອນປະຕູຫ້ອງນ້ຳບໍ່ມີເລືອດຈັກດິ. ໃຜເປັນຜູ້ໄປເຫັນທຳອິດນະ? ລາວເອງ ລາວເອງ ແລ້ວກໍໄປເອີ້ນໝູ່ເຮົາ ຊ່າງພຸດນະ. ແມ່ນ ລາວ ເວົ້າງ່າຍຄືຂາດເປັນມື້ວັນສິນ ມື້ເຂົາຕັກບາດ ມື້ຕັກບາດ ຕັກບາດພັນສາເລີຍ. ແມ່ນ ແມ່ນ ແລ້ວບັດນີ້ມາເຫັນນະ ມື້ທີສອງ ມື້ທີສອງຂອງມື້ ເວົ້າງ່າຍກໍຄ່ຳໜຶ່ງ ເວົ້າງ່າຍ ຄ່ຳໜຶ່ງ. ມື້ກໍ່ເຫດລະມື້ ມື້ຕັກບາດ ພັນສາເລີຍ. ແມ່ນ ກາງຄືນບໍ່? ເພາະວ່າແມ່ ກາງເວັນ ລາວ ກຳລັງຕອນເຊົ້າຊິແຕ່ງເຄື່ອງລົງໃສ່ບາດ. ຄືເຄື່ອງລົງລາວໃສ່ບາດ ໃຊ່ ມີກ້ວຍ ມີຂະໜົມ ມີນົມ ມີເນີຍ ລາວກໍແຕ່ງ. ແລ້ວບັດນີ້ເຫັນ ເຮົາກໍບໍ່ໄດ້ຢູ່ໃນເຫດການເນາະ ນ້າສາວເລົ່າໃຫ້ຟັງວ່າ ມີແຕ່ເລືອດເຕັມເບິດຢູ່ໃນເຄື່ອງແຕ່ງລົງໄປໃສ່ບາດຂອງລາວຫັ້ນນະ. ສ້າງເປັນແນວນັ້ນກະເນາະ. ແມ່ນ. ຫຼັງຈາກລາວເຫັນແມ່ແບບນັ້ນ ແລ້ວກໍໄປເອີ້ນໝູ່ເຮົາ ໝູ່ເຮົາກໍເລີຍໂທຫາເຮົາ ເລີຍໂທຫາຂ້ອຍ. ສະແດງວ່າລາວຕັ້ງສະຕິໄດ້ເນາະ. ແມ່ນ ລາວຕັ້ງສະຕິໄດ້. ມືໃໝ່ນະ ມືໃໝ່ຮະ. ມື້ທີສອງມາ ລາວກໍເມືອເຫັນແລ້ວໄປເອີ້ນໝູ່ເຮົາຢູ່ໃນເຮືອນ ໃນເຮືອນໝູ່. ມື້ທີສອງ ລາວກໍລາວຊິເຂົ້າໄປເບິ່ງແມ່ເຮົາ ຄືຂ້າແລ້ວນະ ເວົ້າງ່າຍກໍໄດ້. ແລ້ວທີນີ້ໄປຫາຖາມໝູ່ ຖາມນ້າສາວເຮົາວ່າ ເຫັນປ້າເຈົ້າມາຫາບໍ່ ແລ້ວກໍຖາມຄົນເຮືອນໃກ້ ເຫັນບໍ່ ເຫັນເມຍເຮົາບໍ່. ລາວເຮັດຕາລີບໍ່? ແມ່ນ. ລາວເຮັດແບບບໍ່ຮູ້ຈັກ. ລາວຍ່າງມາເຮືອນ ຍ່າງມາເຮືອນ ແລ້ວລາວເວົ້າວ່າ ແມ່ ລາວວ່າ ເມຍຂ້ອຍຕາຍແລ້ວ ລາວເວົ້າວ່າ ຈັ່ງຊີ້ຫັ້ນນະ. ແລ້ວກໍໝູ່ເຮົາກໍແລ່ນໄປເບິ່ງ. ລາວກໍເວົ້າວ່າ ຜູ້ໃດມາປຸ້ນມາຂ້າເມຍເຮົາ ລາວວ່າ. ເພາະວ່າມື້ທີ່ລາວຂ້າ ມື້ວັນສິນນັ້ນນະ ຖາມນ້ອງວ່າ ເຫັນບໍ່ລາວອອກໄປ ວ່າ ເຮົາກໍຖາມຫັ້ນນະ ເຫັນ ລາວວ່າ ເດັກນ້ອຍຢູ່ນີ້ນະ ເຫັນວ່າ ເຫັນກະຊ່ວຍແລ້ວແຫຼະວ່າ ເຫັນກະ. ຊ່າງເປັນອີ່ຫຼີເນາະ. ເຂົາເຈົ້າກໍຮູ້ຂ່າວກໍມາເລີຍບັດນີ້. ແມ່ນ ກໍມາເລີຍ. ຄືນມື້ນັ້ນຫະ ຄືນມື້ວັນສິນນະ ແຕ່ເຮົາໄປ ຕໍ່ບັດ ເວົ້າງ່າຍຄືຄືນວັນ ມື້ວຽນທຽນຢູ່ໄທເນາະ ແຕ່ເຮົາລະໄປຕໍ່ບັດ ມື້ວັນທີ 29 29 ວັນທີ 30 ລະຮອດໜອງຄາຍ ລະໄປຕໍ່ບັດຕອນເຊົ້າ ກັບມາປະມານນີ້ລະ. ປະມານຊ່ຳນີ້ເນາະ. ກໍເລີຍຕີລົດກັບເລີຍ ກັບມາມຸກດາຫານເລີຍ. ແລ້ວຊິພາກັນໄປອີກບໍ່ບາດນີ້ ຫຼືວ່າຈັ່ງໃດນະ? ກໍຍັງບໍ່ຮູ້ ເຮົານະບໍ່ໄດ້ໄປ ແຕ່ອ້າຍນະຍັງບໍ່ຮູ້ວ່າຊິໄດ້ໄປຫຼືບໍ່ໄດ້ໄປ. ແລ້ວຜູ້ນ້ອຍນີ້ຊິຢູ່ນຳໃຜບາດນີ້? ກໍຢູ່ນຳເຮົາເດ້ ຢູ່ນຳເຮົາເນາະ ນີ້ແຫຼະ. ມັນບໍ່ມີໃຜແລ້ວ ມີແຕ່ເຮົາຜູ້ດຽວ. ກໍຄືດຽວນີ້ນະ ຜູ້ອ້າຍກໍບໍ່ທັນມີເມຍເນາະ. ແມ່ນ. ແມ່ນ. ຊິພາອັນນ້ອງຢູ່ເຮືອນຫຼັງໃດບາດນີ້? ໄປໆມາໆ ກາງເວັນກະໄປໜຶ້ງເຂົ້າໜຶ້ງນ້ຳຢູ່ພຸ້ນ. ຢູ່ພຸ້ນ. ແມ່ນ. ຜູ້ນີ້ນະຊິໄປໄທບໍ່ບາດ? ກໍຍັງບໍ່ຮູ້ຄືກັນ. ຍັງບໍ່ຮູ້ຄືກັນ. ມັນຕ້ອງໄດ້ໄປແລ້ວເນາະ ມັນບໍ່ມີແນວເຮັດຢູ່ບ້ານເຮົາເນາະ. ແມ່ນ. ໂອ້ຍ ຊ່າງເປັນອີ່ຫຼີ ວ່າຖືກກັນຊ້ອນລົດຕິດແປດແປດຢູ່. ແມ່ນ. ຊ້ອນລົດຈັກໄປມາ. ບໍ່ຮູ້ໃຈ. ເຮົາເມືອຢູ່ນຳເຂົາກໍກິນເຂົ້າພາແລງພາງາຍ ກໍບໍ່ໄດ້ມີວ່າຊິຜິດກັນ ຕົບຕີກັນ ຖຽງກັນ ບໍ່ມີ. ແລ້ວເພິ່ນວ່າຮ້າຍຈົນວ່າອັນນັ້ນເນາະ ບໍ່ແມ່ນບໍ່ວ່າມີການແບບຢາກໄດ້ຊັບສິນ ຢາກມີສ່ວນໃນ ອັນນີ້ກໍເຮົາກໍບໍ່ຮູ້ຄືກັນ. ບໍ່ຮູ້ຄືກັນເລື່ອງນີ້. ຂອງເຮົາກັນນະ. ຖາມທຳອິດນະເພິ່ນບໍ່ຮັບເນາະ. ແມ່ນ. ແຕ່ວ່າຕຳຫຼວດນະກັກໂຕໄວ້ກ່ອນບາດນີ້. ກັກຕົວໄວ້ກ່ອນ. ຜູ້ໃກ້ນະເນາະ. ແມ່ນ. ຜູ້ໃກ້ຕົວ. ເອົ້າ ກໍເປັນອັນນັ້ນ ສາເຫດມານຳກັນເນາະ ຕອນເຊົ້າມາ ເອົາມານຳກັນຕອນເຊົ້າມາ ບາດຕົກຕອນແລງມາ ວ່າເອົາ ບັດຜູ້ນັ້ນໄປອອກນາຄົນດຽວ ຜູ້ພໍ່ຜູ້ນັ້ນນະ ຄົນເຫັນອອກນາຜູ້ດຽວ. ເອີ ອອກນາຜູ້ດຽວ ບັດແມ່ບໍ່ໄດ້ອອກນຳ ພໍຕອນເຊົ້າມາ ບັດກັບມາ ມາຖາມຫາແມ່ຂ້ອຍ. ມັນເປັນແບບນີ້. ບັດນີ້ຂ້າມຫາແມ່ ເລີຍບໍ່ເຫັນເນາະ ຖາມຫາ ຖາມຢູ່ນ້າສາວ ຢູ່ໃສກະ ເລີຍຖາມຫາຕາມເຮືອນຄົນ ແຖວເຮືອນໝໍຈ້ອຍ ເຮືອນໝໍນັ້ນນະ. ເພິ່ນເຮັດຕະລີຖາມເນາະ. ແມ່ນ ແລ້ວກະຖາມຫາ ແລ້ວກະເລີຍຍ່າງລົງໄປເຮືອນ ແລ້ວກະກະແຈຫຍັງກະລັອກໄວ້ໝົດນະ ຄາ ແລ້ວກະກະແຈທາງໜ້າເຮືອນກະ ແລ້ວກະຕ່ອຍກະແຈເຮືອນເຂົ້າໄປເບິ່ງວ່າເຫັນແລ້ວ ເຫັນແມ່ຕາຍວ່າ ວ່າມີຄົນມາປຸ້ນມາຈີ້ວ່າ. ໂອ້. ແລ້ວກະໄປເອີ້ນໝໍຕານມາ ແລ້ວກະເອີ້ນໝູ່ເຮົາມາ ໝູ່ເຮົາກະແລ່ນລົງໄປເບິ່ງ ແລ່ນໄປເບິ່ງ ແລ້ວກະຄົນຕາຍແລ້ວເນາະ ແລ້ວກະເຊັນເດີ ແລ້ວກະລາວກະໂທມາຫາຂ້ອຍ ແລ້ວກະນັ້ນຂ້ອຍກະເລີຍບອກນ້ອງວ່າ ຕອນເຊົ້າມື້ນັ້ນນະ ເລີຍກະພາກັນມາໝົດ ມາກະບໍ່ທັນຊ້ຳ ແມ່ເສຍ. ນັ້ນເດ້ ຕຳຫຼວດມາອີກແລ້ວບໍ່ຮະ? ເດີ ເພິ່ນໄປແທ້ນະ. ທະຫານເຮົາ. ທະຫານເນາະ. ແມ່ນ. ຂ້ອຍກະຊ່າງເປັນອີ່ຫຼີອັນນີ້ ເຫັນແຕ່ໃນຂ່າວແຫຼະ ຂ້ອຍກະບໍ່ໄດ້ເຂົ້າມາທາງນີ້ແຕ່ດົນແລ້ວ. ແຕ່ວ່າເຮັດໄຮ່ໄຖນານຳກັນປົກກະຕິເພິ່ນນະປີນີ້ເນາະ. ແມ່ນ. ຫຼືບໍ່ໄດ້ເຮັດບໍ່? ເຮັດ. ເຮັດ. ບໍ່ ໃຈບາບອີ່ຫຼີຊ່າງພຸດນີ້ເນາະ. ຍາດຕິພີ່ນ້ອງເພິ່ນໄດ້ ຊາວບ້ານໄດ້ຊ່າງພຸດ. ເຈົ້າວ່າແນວໃດ? ຕັ້ງແຕ່ແລ້ວວຽກເພິ່ນກໍບໍ່ໄດ້ມາໃກ້ເລີຍ. ຕັ້ງແຕ່ແລ້ວວຽກເພິ່ນກໍບໍ່ໄດ້ມາໃກ້ເລີຍ. ມັນເຮັດແນວໃດຊະເນາະ ມັນໄດ້ເປັນລະ. ເພິ່ນກໍຮູ້ຢູ່ບໍ່ວ່າຊ່າງພຸດຂ້າອີ່ຫຼີບາດນີ້? ເພິ່ນກໍຮັບຢູ່ບໍ່? ເຂົາຮູ້ຫັ້ນແຫຼະ. ບໍ່ຮັບກໍຈະເປັນໄດ້ຮັບແລ້ວ ຜູ້ຂ້າຍອມຮັບແລ້ວເນາະ. ແມ່ນ. ແມ່ນ. ໂອ້ຍ ແນວນັ້ນກໍເປັນ. ເຮືອນອັນນັ້ນນະ ມັນເປັນຊື່ໃຜ? ຊື່ທ້າວໂອທີ ແລ້ວກໍ ຊື່ແມ່ ຊື່ນ້ອງ ແລ້ວກໍມີຊື່ອີກຜູ້ໜຶ່ງ ທ້າວຄູນມີ ແລ້ວກໍຊື່ແມ່. ໃຜທ້າວໂອທີ? ນີ້ເດ້ນີ້. ແຕ່ວ່າຊື່ທາງພຸ້ນນະບໍ່ໄດ້ມີເນາະ. ບໍ່ມີ. ແມ່ນເພິ່ນຮ້າຍໂຕນີ້ນຳບໍ່ເນາະ ຫຼືວ່າຈັ່ງໃດ? ອັນນີ້ກໍບໍ່ຮູ້ຄືກັນ. ນີ້ກໍບໍ່ຮູ້ຄືກັນນະເນາະ. ຊ່າງເປັນເລີຍ ເຮັດໄດ້ເນາະ ປັນຍາອ່ອນຂະໜາດ. ແມ່ນ. ມັນເມົາຢາເນາະ ຄົນຕິດຢາ. ແມ່ນ. ບໍ່ແມ່ນແນວໃຫ້ໃຜໃກ້ອ້າຍນ້ອງເນາະ. ເຮືອນຫຼັງນີ້ກໍປະຮ້າງບາດນີ້ເນາະ. ຖ້າສົມມຸດເຈົ້າໄປທ່ຽວໄປທ່ຽວມາຢູ່ນີ້ແຫຼະເນາະ. ແມ່ນ. ຄັນເຮົາມາຢູ່ ຄັນເຮົາໄປຢູ່ເຮືອນຫຼັງນັ້ນປະຈຳ ເຮືອນຫຼັງນີ້ກໍຊິເປັນເຮືອນຮ້າງ. ຄັນຢູ່ເຮືອນຫຼັງນີ້ປະຈຳ ກໍເຮືອນຫຼັງນັ້ນກໍຊິເປັນເຮືອນຮ້າງ ກໍມີແຕ່ທ່ຽວໄປທ່ຽວມາ. ຖ້າເພິ່ນນີ້ໄດ້ເມຍພຸ້ນແລ້ວເນາະ. ແມ່ນ. ຈັ່ງມາປັນກັນຢູ່ຜູ້ລະຫຼັງບາດນະ. ນ້ອງຜູ້ໜຶ່ງນີ້ມີເມຍແລ້ວບໍ່? ຍັງ. ຍັງ. ເພິ່ນໄປເບິ່ງງົວ ເພິ່ນອອກນາມື້ນີ້. ສະແດງວ່າຫາກໍມີຄອບຄົວເທົ່າໃດ ຜູ້ຫຼ້າບໍ່? ກໍຜູ້ທີສອງ. ຜູ້ທີສອງບໍ່? ແມ່ນ. ບໍ່ແມ່ນຜູ້ຫຼ້າຊ້ຳ. ເອົາ ມີແຕ່ວ່າມັນໄດ້ເກີດລະສູ້ແລ້ວບາດນີ້. ແມ່ນ. ເນາະ. ໄດ້ເວົ້ານຳຊ່າງພຸດຈັກເທື່ອແລ້ວບໍ່ ແຕ່ຄາເກີດເຫດນີ້ ເຈົ້າ? ຍັງບໍ່ໄດ້ພໍ້ໜ້າເລີຍຈັກເທື່ອ. ຍັງບໍ່ໄດ້ພໍ້ໜ້າເທື່ອເລີຍ. ແມ່ນ. ຊ່າງເປັນແທ້ ເພິ່ນບໍ່ໃຫ້ເຫັນ ຕຳຫຼວດບໍ່ໃຫ້ເຫັນເນາະ. ໂດຍ. ມັນເຫັນນີ້ຊິເອົາບາດຄັກບໍ່ຈັກບາດ. ແມ່ນ. ຢ່າເວົ້າແຕ່ວ່າບາດ ນັບບໍ່ຄູ່. ຄັນມາທັນກໍວ່າມັນຊິເປັນແບບນີ້ບໍ່ ຄັນມາທັນກັນເນາະ ຄົນເຮົາ. ຄັນເຫັນໜ້ານີ້ຂ້ອຍ ໂອ້ ຈະບໍ່ໃຫ້ຍ່າງພຸ້ນແຫຼະເນາະ. ໄປກໍໄດ້. ມັນເຮັດແນວໃດກໍເຈົ້າໜ້າທີ່ເພິ່ນກໍເອົາຕາມກົດໝາຍບ້ານເມືອງຫັ້ນແຫຼະເນາະ. ແມ່ນ. ເອົາແລ້ວກົດໝູ່ ເອົາແບບແຜນນີ້ຕ້ອງຊຳລະ ບໍ່ໄດ້. ແມ່ນ. ຊະ ໂອເຄເດີ ຊະ ຂອບໃຈຫຼາຍໆທີ່ເລົ່າໃຫ້ຟັງເດີ. ໂອ້ຍ. ສູ້ຕໍ່ໄປ ຜູ້ຢູ່ນີ້ແຫຼະບາດນີ້ ເຮັດແນວໃດຊະເນາະ. ມີແຕ່ວ່າບອກຕໍ່ໆ ລູກຫຼານເຮົາຢ່າໃກ້ຢາມ້າເນາະ ບໍ່ໃຫ້ໃກ້ ໂອ້ຍ ສານເສບຕິດ. ບໍ່ຈັກແນວໄດ້ອັນນີ້. ແລ້ວກໍຜ່ານມາທາງນີ້ ແລ້ວກໍມີລັບຜູ້ໃຫຍ່ເພິ່ນວ່າໃຫ້ເຂົ້າມາເບິ່ງດູ ເພິ່ນວ່າ ເປັນແນວໃດຄືບໍ່ເຂົ້າໄປ ຢ້ຽມໄປຄອຍແຕ່ເກົ່າ ຄືວ່າມາຫຼິ້ນນຳຊ່າງພຸດຜູ້ຊ່ວຍດຸແທ້ ເພິ່ນວ່ານະ. ເອົາ ຂອບໃຈຫຼາຍໆ ສະບາຍດີ. ສະບາຍດີນ້ອງຫຼ້າ. ເຫຼືອງອີກແລ້ວຜູ້ນີ້ເນາະ. ແມ່ນ ເຫຼືອງອີກແລ້ວ. ເປັນຫຍັງກໍໄປກວດນະ? ເອົາໄມ້ນະ ເອົາໄມ້ ເອົາ ໄປ ນີ້ແຫຼະພີ່ນ້ອງເອີຍ ກໍຊິປະມານນີ້ລະ ຄລິບນີ້ກໍໄດ້. ຂອບໃຈເດີລາວ. ໂອ້ ຂ້ອຍຊິຕົກເດ້ບາດນີ້. ໂອ້ ອັນຕະລາຍ ເຮັດເຮືອນແບບນີ້ ຢ້ານເດັກນ້ອຍຕົກເນາະ. ແມ່ນ ໃຄແນ່ແຕ່ບໍ່ມີເດັກນ້ອຍຫຼາຍປານໃດ. ອ້າວ ພີ່ນ້ອງເອີຍ ເຮົາກໍແວະວຽນມາຢ້ຽມເບິ່ງທາງເຮືອນຊ່າງພຸດ. ບໍ່ຄິດວ່າເພິ່ນຢູ່ເຮືອນຫຼັງນີ້ຊີ້ດອກ. ອັນນີ້ ແຕ່ເກົ່າເຮົາມານີ້ເພິ່ນຢູ່ນີ້ ແລ້ວເພິ່ນວ່າຂ້າກັນ ພີ່ນ້ອງເອີຍ. ບໍ່ ຊ່າງເຮັດແທ້ນີ້ ເຮັດແນວນີ້ກໍເຮັດ. ໂອ້ ເອົາ ໂອເຄເດີພີ່ນ້ອງ ຈັ່ງໃດກໍໄດ້ ຄລິບນີ້ກໍຊິຂໍຈົບລົງຊ່ຳນີ້ລະ.